ຄະນະການນຳທັງສອງບ້ານ ມີບ້ານສະໜາມໄຊ ແລະກະບ້ານນາເລົາເນາະ ທັງສອງບ້ານ. ກະລຳດັບທີໜຶ່ງ ຂໍຖືເປັນກຽດຈະເລີນພອນ ທ່ານ ແກ້ວວິເສດ ອິນສີຊຽງໃໝ່ ເລຂາພັກບ້ານເນາະ ແລະກະທ່ານນາງ ຈັນຫອມ ໄຊຍະພອນ ຮອງເລຂາພັກບ້ານ. ອັນນີ້ບໍ່ຮູ້ເປັນບ້ານນາເລົາ ຫຼື ບ້ານສະໜາມໄຊ ເພິ່ນຂຽນວ່າເລຂາພັກບ້ານຊື່ໆເນາະ. ສາມ ທ່ານ ສີສຸພັນ ຈັນທະວົງ ຮອງເລຂາພັກບ້ານ, ທ່ານ ພອນສະຫວັນ ວົງໂກສີ ຄະນະບ້ານ. ຫ້າ ທ່ານນາງ ແກ້ວອຸດອນ ອິນທິສອນ ຮອງເລຂາພັກບ້ານ. ຫົກ ພໍ່ໄລມະນີ ແມ່ວຽງແກ້ວ ພຸດທະວົງ. ເຈັດ ແມ່ແກ້ວມະນີວົງ ພົງມາລີ ພ້ອມຄອບຄົວ. ແປດ ພໍ່ບ້ານຄຳໝັ້ນ ໃນວົງເລັບ ອຸ່ນ ວິລະວົງ ພ້ອມຄອບຄົວ. ເກົ້າ ແມ່ວິໄລສອນ ພ້ອມຄອບຄົວ. 10 ທ່ານ ສົມຈິດ ນາງ ມຸກດາລາ ສຸວັນນະຈັກ ພ້ອມຄອບຄົວ. 11 ທ່ານ ສຸລິໂຍ ແມ່ອິ້ມ ແກ້ວຜາລີວັນ ພ້ອມຄອບຄົວ. 12 ແມ່ວິໄລລັກ ທຳມະຂັນຕີ ພ້ອມຄອບຄົວ. 13 ທ່ານ ສົມພອນ ນາງ ສີອຳພອນ ໂພທິສານ ພ້ອມຄອບຄົວ. 14 ທ່ານ ຂວັນ ໄຊຊະນະ ນາງ ບົວຜັນ ຟອງສະໝຸດ ພ້ອມຄອບຄົວ. 15 ພໍ່ບຸນຍະວົງ ແມ່ວຽງແກ້ວ ພ້ອມຄອບຄົວ. 16 ແມ່ໜູສັກ ຫຼວງບົວ ພ້ອມຄອບຄົວ. 17 ທ່ານໝໍ ໂສພາພອນ ໄຊຍະບຸດສີ. 18 ພໍ່ພູວຽງ ແມ່ອຸດຕະມະ ພ້ອມຄອບຄົວ. 19 ແມ່ເກີດມະນີ ພາຕະສົມປະສົງ ພ້ອມຄອບຄົວ. 20 ແມ່ລຳມອນ ຈັນທະລາ ພ້ອມຄອບຄົວ. ຂໍຈະເລີນພອນທັງ 20 ທ່ານເນາະ. ເອົາບໍ່? ເອົາສອງໃບເລີຍຊິ. ແມ່ນລະ. ເອົາ ພະອາຈານ ສອນລະສິນ ເພິ່ນວ່າໃຫ້ເອົາເພີ່ມອີກເນາະ ສຳລັບເຈົ້າພາບ. ກະຈະເລີນພອນ ແມ່ຄຳຕາ ໄຊຍະວົງ ພ້ອມຄອບຄົວ ແລະກະພໍ່ທອງດີ ເສີມວົງໄຊ ແມ່ປັດທຸມມາ ວົງວິໄລທອງ ແລະກະນາງ ວິໄລວັນ ພ້ອມຄອບຄົວ ແລະກະແມ່ໄຊສະຫວັນ ພ້ອມຄອບຄົວ ແລະກະທ່ານ ກິລະວັນ ບໍ່ນີ້ ທ່ານ ກິລະວັນ ແຫຼເນາະ ພ້ອມຄອບຄົວ. ຂໍຈະເລີນພອນເນາະ ເປັນ 25. ກະຂໍອະນຸຍາດເນາະ ຈະໄດ້ຂ້າມນິມົນພໍ່ແມ່ຄູບາອາຈານອອກພິຈາລະນາຜ້າບັງສະກຸນໃນຊຸດທີສອງ. ກະຂໍຂາບນິມົນຍາທ່ານ ພອນສຸກ ພິມມະຈັກ, ພະອາຈານ ວໍລະຈິດ ວິຈິດຕະທຳໂມ, ພະອາຈານ ສາຍສະໝອນ ເກດຕະວົງ, ພະອາຈານ ສຸລິພົນ ກຳມະສຸດໂທ, ພະອາຈານ ພອນພິລົມ ໄຊຍະສານ, ພະອາຈານ ຈັນທະພອນ ວິໄລສັກ, ພະອາຈານ ສົມຈິດ ພະວິເສດ, ພະອາຈານ ວຽງໄຊ ທະນູສິນ, ພະອາຈານ ອ່າງຄຳ ບຸດສົມຫວັງ, ພະອາຈານ ສີຄວນ ລາຊະໂພ, ພະອາຈານ ຄຳບາງ ສຸວິໂລ ແລະກະນິມົນປະທານ ອພສ ເຂດທັງແປດເຂດ ມີປະທານ ອພສ ເຂດໂພນສິມ, ປະທານ ອພສ ເຂດເຂົາກາດ, ປະທານ ອພສ ເຂດສົມປອຍ, ປະທານ ອພສ ເຂດໂພນສະຫວ່າງໃຕ້, ປະທານ ອພສ ເຂດໂພນສະຫວັນ, ປະທານ ອພສ ເຂດໄຊຍະພູມ, ປະທານ ອພສ ເຂດທ່າສະໂນ, ປະທານ ອພສ ເຂດຊອກ ແລະກະຂໍຂາບນິມົນພະອາຈານ ທອງຂຽນ ໄຊຍະສິງ ຂ້ານ້ອຍ. ນິມົນເລີຍຂ້ານ້ອຍເນາະ. ມັນດັງງ່າຍ ມາບໍ່ກັດ ກັດນະ ກັດນາຍກ່ອນເດ້. ໄມ່ອອກ ໄຊຍະເສນ ຮະ ບວກທາງສິມມະລີນະຂຶ້ນເທິງ ຮະ ໄຊຍະເສນບວກສິມມະລີ ສິມມະລີ ໄຊຍະເສນ ໃສ່ຕົວໃດ? ເອົາລົດຜ່ານ ຜ່ານລົດ ສິມມະລີ ໄຊຍະເສນ ບໍ່ທັນຮອດລະຫວາ? ຈັກໜ້ອຍ ເບິດເດ້. ອໍ ຍັງບໍ່ທັນຮອດລະຫວາ? ຮະ? ຊື່ຫຍັງ? ຊິມບູລີ ອອກໄຊຍະສິນ. ເພິ່ນວ່າໃຫ້ເພີ່ມແມ່ອອກຊິມມາລີ ໄຊຍະເສນເນາະ. ຂໍຈະເລີນພອນ. ຄືຊິບໍ່ມີໃຜໃຫ້ເພີ່ມອີກບັດນີ້. ມົນຄູບາເພີ່ມບໍ່ຄັນນະ? ແລ້ວຈັ່ງເອົາ ພະອາຈານສຸນທອນບໍ່? ແມ່ນໆ. ນິມົນພະອາຈານສຸນທອນ ສຸນທະໂລ ພະອາຈານສິລິວັດທີ. ນິມົນຄັນນະ ພະອາຈານບຸນມີ ສິລິວັດທີ. ນິມົນພະອາຈານສຸນທອນ ສຸນທະໂລຄັນນະ. ຄົບແລ້ວບໍ່ຄັນນະ? ພະອາຈານເອີຍ ຄົບແລ້ວບໍ່ຄັນນະ? ໄປຍາວໄປເລີຍ. ໄມ້ຕົວນັ້ນໃຊ່ໄມ້ ໄມ້ຕົວນີ້ແຫຼະ ມັນກັນ ຕົວນີ້ໄດ້ບໍ່? ຕົວນີ້ໄໝ? ຕົວນີ້ ມັນຕຸບໆ ຕົວນີ້ຫາ ມັນຈັ່ງເປັນຫຍັງ? ເພາະວ່າຢາກຖອຍ ຢາກຖອດເອົາໄມ້ຢູ່ເທິງມາປ່ຽນ ມັນບໍ່ມີໃຜຂຶ້ນ. ພ້ອມແລ້ວເນາະ ຂ້ານ້ອຍເນາະ. ບອກຈັກໜ້ອຍ ບອກຈັກໜ້ອຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ອະຣະຫະໂຕ ສຳມາສຳພຸດທັດສະ. ອະນິດຈາ ວະຕະ ສັງຂາຣາ ອຸປະທະວະຍະທຳມິໂນ ອຸປະຈິດຕະວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ. ອະນິດຈາ ວະຕະ ສັງຂາຣາ ທຳມິໂນ ອຸປະຈິດຕະວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ. ອະນິດຈາ ວະຕະ ສັງຂາຣາ ອຸປະທະວະຍະທຳມິໂນ ອຸປະຈິດຕະວາ ສຸໂຂ. ສັບເພ ສັດຕາ ມະຣັນຕິ ຈະ ມະຣິງສຸ ຈະ ມະຣິດສະເຣ ຕະເທວະຫັງ ມະຣິດສາມິ ນັດຖິເມ ເອຖະ ສັງສະໂຍ. ຢ່ານຳນຳເດີ. ອະຍັນຈະໂຂ ທັກຂິນາ ທິນນາ ສັງຄະເມສຸ ປະຕິດຖິຕາ ທີຄະຣັດຕັງ ຫິຕາຍະ ສັດຕານະ ໂສ ອຸປະກັບປະຕິ ຈະ ອະຍັນ ນິທັດສິໂຕ ເປຕະນະ ປູຊາ ຈະ ກະຕາ ອຸລາລາ ພະລັນຈະ ພິກຂຸນາ ມະນຸດປະທິນນັງ ຕຸມເຫຫິ ປຸນຍັງ ປະສູຕັງ ອະນັບປະກັນຕິ. ເລັກນ້ອຍ ເລັກນ້ອຍ ເອົາໄມ້ມາເລີຍ ເອົາໄມ້ ເອົາໄມ້ມາເລີຍ. ສາມ ສີ່ ນັ່ງດົນ ຝົນຕົກມານີ້. ສະແດງຄວາມອະນຸໂມທະນານຳພໍ່ແມ່ຄູບາອາຈານ ແລ້ວກໍຂໍສະແດງອະນຸໂມທະນາບຸນນຳເຈົ້າພາບ ທີ່ໄດ້ອອກວາງຜ້າບັງສະກຸນ. ກະສຳລັບລາຍນາມຕໍ່ໄປນີ້ເປັນລາຍນາມເຈົ້າພາບອອກວາງຜ້າບັງສະກຸນໃນຊຸດທີສາມ. ກະຂໍຈະເລີນພອນເນາະ ແມ່ສຳລານ ໂພທິລາດ ພ້ອມຄອບຄົວ, ນາງຄຳສະຫງ່າ ພ້ອມຄອບຄົວ, ແມ່ເພັດສະດາວົງ ພ້ອມຄອບຄົວ, ທ່ານພູວຽງ, ນາງນັອດ ພູວາງ ພ້ອມຄອບຄົວ. ອັນນີ້ເປັນລາຍຊື່ເນາະ ທາງຄະນະເພິ່ນໄດ້ພິມໃຫ້. ແລ້ວກະທ່ານແສງສີທາ ວັດຖຸ ພ້ອມຄອບຄົວ, ນາງສຸວັນນາ ພ້ອມຄອບຄົວ, ແມ່ນາງມະນີພັນ ເຫງົາວົງສາ, ແມ່ຈັນທະສຸກ ຕົ້ນເດືອນເພັງ ພ້ອມຄອບຄົວ, ແມ່ວຽງສະຫວັນ ແສນເມືອງຈັນ ພ້ອມຄອບຄົວ, ແມ່ສົມນຶກ ບານມະນີວົງ ພ້ອມຄອບຄົວ, ແມ່ຖໍ້ ມະໄລທອງ ສີຍາໂພ ພ້ອມຄອບຄົວ, ແມ່ຍ່າພູວັງ ສຸວັນນະວົງ ພ້ອມຄອບຄົວ, ແມ່ຍ່າສາຍບົວ ຟອງສະຫວັນ ພ້ອມຄອບຄົວ, ພໍ່ອອກ ແສງດາລາ, ແມ່ອອກ ມຸກດາ ພ້ອມຄອບຄົວ, ພໍ່ອອກ ເດດສະໝຸດພົນ ພ້ອມຄອບຄົວ, ແມ່ອອກສັ້ນ, ແມ່ອອກໄກ່, ແມ່ອອກນ້ອຍ, ພໍ່ຫວາ, ແມ່ຂັນທະລີ ທັນຕາວົງ ພ້ອມຄອບຄົວ, ແມ່ດາລາວັນ ທອງລັດສະໝີ ພ້ອມຄອບຄົວ, ແມ່ວົງເດືອນ ຄຳມະນີວົງ ພ້ອມຄອບຄົວ, ແມ່ຈັນທະວີສຸກ ຕົ້ນເດືອນເພັງ ພ້ອມຄອບຄົວ ແລະກະແມ່ວິໄນ ສຸວໍລະວົງ ພ້ອມຄອບຄົວ, ທ່ານບົວໄລ ໄຊຍະສີຫາ, ນາງຫົງສາວະດີ ນາງເຕືອນໃຈ, ນາງຕິກ ແສງສຸລິຈັນ, ແມ່ອອກ ອຸ້ຍ, ແມ່ອອກ ເກສອນ ໜໍ່ສິນ ພ້ອມຄອບຄົວ, ແມ່ທອນຈັນ ພົມມະຈັກ ພ້ອມຄອບຄົວ, ນາງຕູ ມະນີບົດ ພ້ອມຄອບຄົວ, ນາງສີສຸພັນ ພ້ອມຄອບຄົວ, ແມ່ກໍ ມາໄລທອງ ພ້ອມຄອບຄົວ, ທ່ານອາຈານສຸພີ ພ້ອມຄອບຄົວ, ແມ່ດອກແກ້ວ ອິນສີ ຊຽງໃໝ່ ພ້ອມຄອບຄົວ, ແມ່ວອນ ບ້ານຫົວເມືອງ, ແມ່ສົມບູນ ບ້ານລາຊະວົງໄຊ, ແມ່ບ້ານ ພົງສະນີກອນ ລີລາວົງ, ແມ່ບຸບຜາ ເພັງສະຫວັນ ພ້ອມຄອບຄົວ ແລະກະຄອບຄົວພໍ່ບຸນຊູ ແມ່ຄຳສະໄຫວ ໄຊຍະວົງສາ, ຄອບຄົວແມ່ກອງມີ ບຸນນາ ແລະກະແມ່ນິດສະໄຫວ ພ້ອມຄອບຄົວ ແລະລູກຫຼານ, ພໍ່ພູວຽງ ນາງຫຼ້າ ໝອກ ໜໍ່ລິນ ພ້ອມຄອບຄົວ, ແມ່ນິດສະໄໝ ພ້ອມຄອບຄົວ, ແມ່ແກ້ວມຸກດາ ເທບພົມມີ ພ້ອມຄອບຄົວ, ແມ່ໜູສັບ ຫຼວງບົວທອງ ພ້ອມຄອບຄົວ, ແມ່ແສງສີ ສີຫາວັດຖຸ ພ້ອມຄອບຄົວ, ແມ່ພູທອງ ນາມະອຸດອນ ພ້ອມຄອບຄົວ, ນາງສີສົມພອນ ແຜນສົມບັດ ພ້ອມຄອບຄົວ, ແມ່ສີມ່ວງ ພ້ອມຄອບຄົວ, ພໍ່ຂັນແກ້ວ ກ້ອນຄຳຜິວ, ແມ່ຫອມມະລິ ໂພທິລາດ ພ້ອມຄອບຄົວ, ທ່ານຄຳຟອງ ແມ່ຄຳສຸກ ວໍລະບຸດ ພ້ອມຄອບຄົວ, ນາງສົມລິດ ວົງຫາຈັກ ພ້ອມຄອບຄົວ, ທ່ານນາງດັອກເຕີ ຄຳຜາງ ສຸລິພູມີ ພ້ອມຄອບຄົວ, ທ່ານນາງຄຳສະຫງ່າ ວົງນະພາ ພ້ອມຄອບຄົວ, ນາງສຸວັນນາຈິດ ວັດຕະໄລ ພ້ອມຄອບຄົວ, ແມ່ຍ່າພູວັງ ສຸວັນນະວົງ ພ້ອມຄອບຄົວ, ແມ່ຍ່າສາຍບົວ ຟອງສະຫວັນ ພ້ອມຄອບຄົວ, ທ່ານໄຊຍະເສນ ນາງສິມມະລີ ພ້ອມຄອບຄົວ, ແມ່ຈັນລະຄີ ແກ່ນທະວົງ ພ້ອມຄອບຄົວ, ນາງວິໄລວັນ ອິນທິລາວົງ. ຂໍຈະເລີນພອນເນາະ ເຈົ້າພາບທີ່ມີລາຍຊື່. ຊຸດນີ້ພະອາຈານສໍລະສິນເພິ່ນວ່າໃຫ້ອອກໝົດເນາະ ຊຸດທີສາມ. ລາຍຊື່ຕົກຫຼົ່ນກໍມາໃຫ້ແດ່ເດີ. ຮະ? ຂໍຈະເລີນພອນແມ່ວິໄລເພັດ ໃນວົງເລັບແມ່ແບນ ພ້ອມຄອບຄົວເນາະ ຈະເລີນພອນ. ມີຜູ້ໃດອີກລາຍຊື່ຕົກຫຼົ່ນເນາະ ແຈ້ງໃຫ້ທາງອາດຕະມາພາບໄດ້ອ່ານໃຫ້ຄືນໃຫ້ກໍໄດ້ເດີ. ກະສຳລັບລາຍຊື່ລາຍນາມພໍ່ແມ່ຄູບາອາຈານໃນຊຸດທີສາມເນາະ ຖ້າຫາກວ່າລາຍຊື່ອ່ານບໍ່ໝົດ ຫຼືວ່າຍັງບໍ່ຄົບກັບເຈົ້າພາບ ກະນິມົນພະອາຈານໂອເດໄດ້ນິມົນເພິ່ນເຂົ້າໄປເລີຍເນາະ. ໂດຍຂະນ້ອຍ ກະສຳລັບລາຍຊື່ເພິ່ນຈົດມາໃຫ້ມີແຕ່ 24 ອົງຂະນ້ອຍ. ຖ້າຫາກວ່າບໍ່ຄົບກັບເຈົ້າພາບ ກະນິມົນພະອາຈານໂອເດໄດ້ໄປມົນເພິ່ນໄດ້ເຂົ້າໄປພິຈາລະນາ. ກະຂໍອະນຸຍາດນຳພໍ່ແມ່ຄູບາອາຈານເນາະ ທາງຄະນະເຈົ້າພາບເພິ່ນຂໍອະນຸຍາດຖ່າຍພາບກ່ອນເນາະ. ໂດຍຂະນ້ອຍ ກະລຳດັບຕໍ່ໄປກະຈະໄດ້ຂໍຂາບນິມົນພໍ່ແມ່ຄູບາອາຈານໄດ້ອອກພິຈາລະນາຜ້າໄຕຈີວອນໃນຊຸດທີສາມ. ລຳດັບທີໜຶ່ງ ຂໍຂາບນິມົນຍາທ່ານໄຂ ຂັນຕິໂກ, ຍາທ່ານສຸກັນ ວັນທະດີ ຈັນທະດີບໍຂະນ້ອຍ ແລ້ວກະຍາທ່ານໄພບູນ ນັນທະໂກ ແລ້ວກະພະອາຈານບຸນຮັກ ອຸປະໄຊ, ພະອາຈານສີຍັນເນາະ ພະອາຈານມະຫາສີ